ບາດນີ້ໄດ້ດິນດອນຕອນຫຍ້າແລ້ວ ໃນຄວາມຄິດຂອງເຈົ້າມີແຜນການຊິເຮັດແນວໃດຕໍ່ບາດນີ້? ເຮັດແນວໄປປຸກຢູ່ພຸ້ນບາດ. ຢາກໄປຢູ່ພຸ້ນ? ໂດຍ. ໂອ້ ຕູບເຈົ້າທີ່ມັດອັນນັ້ນ ຕຽງຍັງຊິເອົາໄປພຸ້ນບາດນີ້? ໂດຍ. ໂອ້ ແລ້ວກິນເຂົ້າກິນນ້ຳໄດ້ຊະ ໄປພຸ້ນມັນໄກເນາະ ເອື້ອຍບຸນ ເຮັດໃດບາດນີ້? ໄປຢູ່ພຸ້ນຕໍ່. ໃນເມື່ອເຂົ້າກິນເຈົ້າກໍບໍ່ທັນມີ ໝໍ້ໜຶ້ງໝໍ້ແຫ້ງແຕ່ກະໂບເຈົ້າ ຄົວທັນໄດ້ມີ. ເຈົ້າຊິເຮັດຈັ່ງໃດ ເຈົ້າໄປຢູ່ພຸ້ນ ທ່ຽວມາກິນພີ້ມັນພັດໄກບາດນີ້. ທ່ຽວເອົາ ລາງເທື່ອກໍທ່ຽວ ລາງເທື່ອກໍຢູ່ກິນພຸ້ນກໍໄດ້. ໄດ້ແນວໃດ ບໍ່ມີເຄື່ອງຢູ່ແຕ່ງຢູ່ຄົວກິນ. ຄັນວ່າມີເຄື່ອງຄົວ ໝໍ້ໜຶ້ງໝໍ້ແກງນີ້ ຊິໜຶ້ງກິນເອງເຮັດເອງບໍ່? ແບບນັ້ນບໍ່? ໂດຍ. ຫຼືວ່າຊິໄປນອນພຸ້ນ ຊິທ່ຽວມາກິນນຳເພິ່ນຊິບໍ່? ທ່ຽວກິນກໍໄດ້. ໄດ້ເຮັດວຽກເຮັດງານຊ່ອຍເພິ່ນ. ໂດຍ. ລາວຢາກໄປຢູ່ບ່ອນຂອງລາວເອງເດ້ ບ່າວບອດ. ກໍຖືວ່າລາວເປັນຄົນ ເວົ້າງ່າຍໆ ເປັນຄົນເກງໃຈຄົນເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ຂຶ້ນພີ່ນ້ອງ ອັນບາດນີ້ ຫຼັງຈາກທີ່ຊື້ດິນຊື້ດອນເປັນທີ່ຮຽບຮ້ອຍແລ້ວ ບາດນີ້ພີ່ນ້ອງ ທາງເຮົາກໍຊິມາຖາມຄວາມຮູ້ສຶກຂອງບ່າວຄຳຫຼ້າ ສາວບຸນຖາມຢູ່ ຖາມເລື່ອງລາວຕ່າງໆນານາ ເພິ່ນຊິເຮັດຈັ່ງໃດຕໍ່ບາດ ເພິ່ນຊິຍ້າຍໄປບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ເຮົາກໍຕ້ອງໄປຖາມເພິ່ນກ່ອນ. ຊື້ດິນກໍຮຽບຮ້ອຍເດ້ ໂປ້ມືກໍຍັງແດງຢູ່ ບ່າວບອດກໍເປັນສັກລາຍ ເປັນພິຍານ ເວົ້າງ່າຍໆຊະ ໃນຜູ້ຊື້ຫັ້ນ. ນັ້ນເດ້ ໄປ. ໂອ້ຍ ສະບາຍດີເດີ. ສະບາຍດີ. ຂ້ອຍບອກຊື່ຜູ້ໃຫຍ່ ຂ້ອຍວ່າ. ໂອ້ ທາງບ່າວບອດນີ້ຊື່ເອື້ອຍພິມເນາະ. ແມ່ນໆ ທາງຂ້ອຍເອື້ອຍພິມ ຈື່ໄວ້ເດີ. ຈື່. ໂດຍ. ຜູ້ໃຫຍ່ ຜູ້ເພິ່ນຊື້ດິນນະ. ໂດຍ. ເອື້ອຍພິມ. ລອງເວົ້າເບິ່ງດູ ຂ້ອຍເວົ້າສຸດກີ້ນີ້. ເອື້ອຍພິມ ແລ້ວກໍແມ່ບອດ ເຈົ້າໃຜ? ໂອ້ ເຈົ້າບໍ່ໄດ້ບອກຊື່ອ້າຍບອດ ລືມຊື່ ຊື່ຈັກຈື່ຍາກ. ຈື່ຍາກ. ຄ່ອຍຈົດຄ່ອຍຈຳໄປ ດຽວກໍຈື່ເອງດອກ. ໂດຍ. ອ້າຍບອດປົບເລີຍ. ປົບແລ້ວໄປເອີ້ນລາວແມ່. ໂອ້ຍເນາະ. ດຽວໄປນັ່ງນຳກັນ. ໄປບອກຢູ່ທາງຂ້ອຍນີ້ແມ່ນ້ອຍພໍ່ຫວນ. ແມ່ນ້ອຍພໍ່ຫວນເນາະ ແລ້ວກໍເອື້ອຍພິມ. ເອື້ອຍພິມ. ເອື້ອຍພິມ ແມ່ນ້ອຍແມ່ຫວນ. ແມ່ນ້ອຍພໍ່ຫວນ. ແມ່ນ້ອຍ ທາງບ່າວວຽງລະເອື້ອຍຈູລີ ຈື່ໄວ້ເດີຊື່ຜູ້ໃຫຍ່. ທາງບ່າວແສນລະໃຜ? ແມ່ເພັດ. ແມ່ເພັດເນາະ. ດຽວກໍເລື່ອງເອງດອກ ດຽວກໍຈື່ ດຽວຕິດໄວ້ໃນປາກ ຕິດຢູ່ໃນໃຈ ບາດນີ້ ບາດເຮົາລືມໄປແລ້ວ. ຄືຊິແລ້ວ ແຕ່ກີ້ເຈົ້າກໍຍັງບໍ່ຈື່ເດ້ ດຽວນີ້ຈື່ເບິດແລ້ວ ບາດນີ້ຄົນ ເວົ້າໄປເອື້ອຍ ຕ້ອງຖາມເບິ່ງໃໝ່ດູ. ໃຜນັ່ງ ເບິດຢູ່ບໍ່ຊະ? ໃຜນັ່ງຢູ່ຈອມໂພນນະ? ພໍ່ເພັດນະ. ຜູ້ນີ້ເດ້? ຮະ ບໍ່ຄຳ ບໍ່ຈິດ ແລ້ວກໍ ເອື້ອຍບຸນ. ເອື້ອຍບຸນ. ຂ້ອຍຕ້ອງບອກ ຢ້ານລາວບໍ່ອອກຈັກ. ແມ່ບອດ. ແມ່ບອດ. ລາວຈື່ແລ້ວຂ້ອຍນະ ລູກລາວຍັງຈື່ເນາະ. ຂ້ອຍລາວກໍ ໂດຍ ຈື່ຢູ່ມື້ນັ້ນລະວ່າ. ເອົ້າ ບາດນີ້ໄດ້ດິນດອນຕອນຫຍ້າແລ້ວ ໃນຄວາມຄິດຂອງເຈົ້າມີແຜນການຊິເຮັດແນວໃດຕໍ່ບາດນີ້? ເຮັດແນວໄປປຸກຢູ່ພຸ້ນບາດ. ຢາກໄປຢູ່ພຸ້ນ? ໂດຍ. ໂອ້ ຕູບເຈົ້າທີ່ມັດອັນນັ້ນ ຕຽງຍັງຊິເອົາໄປພຸ້ນບາດນີ້? ໂດຍ. ໂອ້ ແລ້ວກິນເຂົ້າກິນນ້ຳໄດ້ຊະ ໄປພຸ້ນມັນໄກເນາະ ເອື້ອຍບຸນ ເຮັດໃດບາດນີ້? ໄປຢູ່ພຸ້ນຕໍ່. ໃນເມື່ອເຂົ້າກິນເຈົ້າກໍບໍ່ທັນມີ ໝໍ້ໜຶ້ງໝໍ້ແຫ້ງແຕ່ກະໂບເຈົ້າ ຄົວທັນໄດ້ມີ. ເຈົ້າຊິເຮັດຈັ່ງໃດ ເຈົ້າໄປຢູ່ພຸ້ນ ທ່ຽວມາກິນພີ້ມັນພັດໄກບາດນີ້. ທ່ຽວເອົາ ລາງເທື່ອກໍທ່ຽວ ລາງເທື່ອກໍຢູ່ກິນພຸ້ນກໍໄດ້. ໄດ້ແນວໃດ ບໍ່ມີເຄື່ອງຢູ່ແຕ່ງຢູ່ຄົວກິນ. ຄັນວ່າມີເຄື່ອງຄົວ ໝໍ້ໜຶ້ງໝໍ້ແກງນີ້ ຊິໜຶ້ງກິນເອງເຮັດເອງບໍ່? ແບບນັ້ນບໍ່? ໂດຍ. ຫຼືວ່າຊິໄປນອນພຸ້ນ ຊິທ່ຽວມາກິນນຳເພິ່ນຊິບໍ່? ທ່ຽວກິນກໍໄດ້. ໄດ້ເຮັດວຽກເຮັດງານຊ່ອຍເພິ່ນ. ໂດຍ. ລາວຢາກໄປຢູ່ບ່ອນຂອງລາວເອງເດ້ ບ່າວບອດ. ກໍຖືວ່າລາວເປັນຄົນ ເວົ້າງ່າຍໆ ເປັນຄົນເກງໃຈຄົນເນາະ. ໄດ້ແລ້ວກໍຢາກໄປ ເພາະມັນເປັນຂອງເຮົາເນາະ. ໂດຍ. ເລີຍຢາກໄປໃຫ້ມັນຢູ່ແລ້ວມັນແປນເດ້ ຄັນຄົນບໍ່ຢູ່ແລ້ວມັນຮົກເດ້. ເປັນຈັ່ງໃດຊະ ຄວາມຮູ້ສຶກໃນນາທີວິນາທີຊິຮູ້ວ່າໄດ້ດິນ 100% ແລ້ວ? ດີໃຈ. ຕື່ນເຕັ້ນຢູ່ບໍ່ນີ້? ໂດຍ. ອໍ ຄັນຂ້ອຍສະຟ້ອນໃຫ້ FC ເບິ່ງແລ້ວ. ລອງເບິ່ງດູຊະ. ຟ້ອນໄດ້ຈ້ະ. ເຄີຍຟ້ອນຢູ່ບໍ່? ອ້າວ ດີໃຈແຮງເນາະ. ຮ້ອງເພງເດ້ຊະ? ບໍ່ເຄີຍຮ້ອງ ແຕ່ປາບຸນຍັງບໍ່ຊຸຍລົງ. ມື້ພຸ້ນ ເວົ້າຫຍອກໄປຊັ້ນແຫຼະພີ່ນ້ອງເອີຍ. ແມ່ນໆ ບໍ່ຮອດຟ້ອນເລີຍ. ເອົາ ຟ້ອນ ຟ້ອນແນວໃດ ບໍ່ມີເພງໃຫ້ກັນຟ້ອນບາດ ມັນກໍບໍ່ໄດ້ແລ້ວ. ບໍ່ຄຳເປີດເພງໃຫ້ບ່າວບອດຟ້ອນເດ້. ເອົາແລ້ວບາດ ຄືວ່າແນວນັ້ນ. ບ່າວບອດເພິ່ນຢາກໃຫ້ເພິ່ນຟ້ອນ ດີໃຈເພິ່ນບໍ່ ຟ້ອນນຳກັນຊະເນາະ. ຟ້ອນບໍ່ເປັນ. ໄດ້ບໍ່? ໄດ້ ຈັກໄດ້ອີ່ຫຍັງ. ຄືວ່າເພິ່ນວາງແຜນນີ້ ເພິ່ນຊິຍ້າຍໄປຢູ່ພຸ້ນບາດນີ້. ໂດຍ. ຊິເອົາໄປແລ້ວກໍຊິທ່ຽວມາພີ້ເອົາ. ໂອເຄຄັບ ໂອເຄ. ເພິ່ນຊື້ດິນລູກເພິ່ນໃຫ້ເນາະ. ເຮັດຈົນບໍ່ຢາກແລ້ວ. ແຕ່ເກົ່າຄືບໍ່ໄດ້ໄຫ້ປານນີ້ ບໍ່ ແຕ່ມາບໍ່ເຫັນລູກລາວໄຫ້ຈັກເທື່ອ. ຕື່ນນອນ. ຕື່ນນອນໄຫ້ຊີ້ທຸກເທື່ອບໍ່? ບາງທີກໍໄຫ້ ບາງທີກໍບໍ່ໄຫ້. ໂອ້ ກໍຖືວ່າລາບລື່ນໄປດ້ວຍດີ ຊື້ດິນມານີ້ເນາະ. ໂດຍ. ບໍ່ມີຫຍັງຕິດຂັດ. ດິນກໍງາມເດ້ ໃຫຍ່ເນາະ. ດິນເປັນທົ່ງເງິນເພິ່ນເອີ້ນ ເພາະວ່າທາງຂ້າງກໍສ່ຳກັນບັດນີ້ 36 ເດ້ເນາະ. ໂດຍ. ທາງຫຼັງນີ້ກໍ ແຮງ 28 ທາງຫຼັງໃຫຍ່ກວ່າ ມັນເປັນທົ່ງໂຕ່ງ. ແມ່ນ ເອົາບໍ່ ທາງໜ້າບັດ 25 ບັດນີ້ແບບທາງຫຼັງລື່ນທາງໜ້າ 3 ແມັດ ແລ້ວມັນເປັນດິນທົ່ງເງິນຕາມທີ່ຂ້ອຍໄດ້ຍິນ. ໂອ້ ທາງ ສະແດງວ່າເບິ່ງຮວງຈຸ້ຍເປັນຕົວນີ້. ຜູ້ໃຫຍ່ຂ້ອຍໄດ້ເພິ່ນເປັນຜູ້ເວົ້າ ເພາະວ່າເພິ່ນເບິ່ງເພິ່ນວ່າຄັກເພິ່ນວ່າ. ຄັນວ່າດິນແຫຼມທັງກົ້ນ ເວີທັງປາກນີ້ບໍ່ຢາກຄັກເພິ່ນວ່າ. ຂ້ອຍຊິໄປຫຍັບດິນຂ້ອຍເຂົ້າທາງປາກແລ້ວ ໃຫ້ມັນໂຕະ ເງິນເຂົ້າເຕັມຫຼືບໍ່ອອກ. ມັນແຫຼມຊິບໍ່ໄດ້ເວີທັງປາກພຸ້ນນະ ມັນບໍ່ຄັກດິນ. ຄັນວ່ານ້ອຍທັງປາກທັງກົ້ນໃຫຍ່ນີ້ຄັກ. ໃຜກໍເວົ້າຄືກັນເດ້. ຄືວ່າດິນເຈົ້ານີ້ຖືວ່າຖືກຮວງຈຸ້ຍດີວ່າ. ບໍ່ ເວົ້າຕາມຕົງ ຄັນຊື້ໃນພື້ນທີ່ໝູ່ບ້ານແບບຕິດທາງນີ້ເປັນແສນບາດກໍບໍ່ໄດ້ເນາະ ດິນກວ້າງປານນະ. ແມ່ນໆ. ອັນນີ້ເຈົ້າບຸນລົ້ນທັບແລ້ວເດ້ນີ້. ແມ່ນ. ຕໍ່ໄປໃນອະນາຄົດນີ້ດີບໍ່ດີ ມັນ ເພິ່ນເຮັດທາງແດງລັດໄປບ້ານຕູມພ້ອມນີ້. ແມ່ນແລ້ວ ໂດຍ ເນາະ. ນີ້ເຮືອນມີຈົນສຸດພຸ້ນເນາະ. ມີເຮືອນຫຼັງໜຶ່ງຕິດດິນໃໝ່ແລ້ວນະ. ເຮືອນໃຜຊະ? ເຮືອນເຂົາບໍ່ລະ. ມີເຮືອນອີກ ມີຈັກຫຼັງ ເຮົາດຽວເບິ່ງແຖວ ສາມສີ່ຫຼັງບໍ່ ຕິດກັນນະ. ມັນບໍ່ໄດ້ແມ່ນວ່າຢູ່ນອກໃດ ບໍ່ໄດ້ຕໍ່ໄປພຸ້ນ ສຸດອອກບ້ານຕູມພຸ້ນ ແຮງຕັດທາງໄປເລີຍ ບາດນີ້ບໍ່ກຳລັງ ລາບບໍ່ ບໍ່ ຍັງຊິຫຼາຍນີ້ກໍປຸກອອກມານີ້. ນີ້ຫຼັງນີ້ກໍ ບໍ່ແມ່ນວ່າຢູ່ຜູ້ດຽວເນາະ. ໂດຍ. ຄັກປານນັ້ນ ເພິ່ນຊື້ດິນໃຫ້ເດ້ ດຸໝັ່ນໄດ້ບາດ ບໍ່ທຳຫຼາເອີຍ. ໂດຍ. ບໍ່ແມ່ນປຸກຕູບນ້ອຍໃຫ້ໄດ້ດິນນີ້ ນອນຢູ່ແຕ່ຕູບ ບ່າວບອດມາສ່ອງບໍ່ໄດ້ນອນ ງອນຢູ່. ເປັນບ່າວຂີ້ຄ້ານບາດ. ເປັນບ່າວຂີ້ຄ້ານ. ເປັນບ່າວຂີ້ຄ້ານ ເປັນບ່າວຂີ້ຄ້ານຄືລາວເດ້ເນາະ. ຕ້ອງຫາແນວເຮັດ. ຄັນສົມມຸດໄດ້ເຮືອນໄດ້ຊານ ໄດ້ຮົ້ວໄດ້ຮາວ ປູກຜັກປູກໝີ່ຂາຍກໍໄດ້ ມັນກວ້າງເນາະ. ຕາໜ່າງໜຶ່ງແລ້ວງົວເຂົ້າບໍ່ໄດ້ ໄກ່ເຂົ້າບໍ່ໄດ້ ພໍໄດ້ທຳອາຊີບລ້ຽງລູກລ້ຽງເຕົ້າຫັ້ນນະ. ໄກ່ເຂົ້າຕົ້ມ. ເຮີ້ຍ ມັນກໍຢູ່ນຳເຂົາບໍ່ໄດ້ເຫິງແລ້ວເນາະ. ໂຢ ຕາໜ່າງອ້ອມແລ້ວເນາະ. ບໍ່ດອກ ແລ້ວເຂົາໄໝ່ເຈົ້າເດ້. ຢູ່ນຳເຂົາບໍ່ໄດ້ໃດ ເຈົ້າເຮັດໄປນະ ບ້ານເມືອງເພິ່ນບໍ່ຢາກຮັບເອົາເນາະ. ແມ່ນ ເຮົາມາຢູ່ບ້ານເພິ່ນ. ຊວນຜູ້ເຈົ້າເຂົາໃນຕົ້ມ. ເອີ ເຂົ້າໄປເຮົາກໍໄລ່ອອກ ແຄ່ນັ້ນເອົາໄປຕົ້ມຢອກ. ໄປນຳເພິ່ນ ນຳບ້ານນຳເມືອງເນາະ ເຮົາໃຫ້ເປັນຄົນດີ. ຢ່າໄປເຮັດລັກມົກຈົກຫໍ່ ຄືເພິ່ນເວົ້າຫັ້ນແຫຼະ ຈະຢູ່ນຳໝູ່ບໍ່ໄດ້ເດ້ ເປັນໂຈນ. ຄືນຳປ້າເພິ່ນຄືກັນເດ້ ນີ້ເພິ່ນຮັກເພິ່ນແພງເຮົາ ເຮົາກໍຮັກແພງເພິ່ນ ຄືພໍ່ຄືແມ່ເຮົາຫັ້ນແຫຼະ ມີຫຍັງກໍຊ່ວຍເພິ່ນ. ຄືໄປຢູ່ບ່ອນໃໝ່ກໍຄວາມສະອາດແຫຼະຕ້ອງມາກ່ອນເນາະ. ຢູ່ໃສກໍຕາມເນາະ ຮັກສາຄວາມສະອາດ. ແມ່ນ ໄປຫາກະສອບຄືຂ້ອຍເວົ້າເດີ ໄປຫອບໃສ່ກົກໄມ້ ເວລາເພິ່ນກິນແລ້ວແບບຊີ້ແດ່ນີ້ ມັນກິນບໍ່ມີບ່ອນຖິ້ມ ມັນໂລດຖິ້ມໄປເລີຍບາດນີ້. ອັນນີ້ແຄ່ນີ້ມີຖົງປ້ອນມ້ຽນເນາະ ມັນມະແລງມາແຫຼະຈຸດ. ແມ່ນໆ. ເຈົ້າຕ້ອງເປັນຄົນນັ້ນແຫຼະ ເພາະວ່າທາງຜູ້ໃຫຍ່ເພິ່ນຊື້ໃຫ້ແລ້ວກໍ ຄືດິນດອນຕອນຫຍ້ານີ້ເພິ່ນຊື້ໃຫ້ຢູ່ ໃຫ້ຈື່ໃນຈຸດນີ້ ເພິ່ນບໍ່ໄດ້ຊື້ໃຫ້ຂາຍ. ບໍ່ເຮັດໄດ້ເນາະ ທີ່ຢູ່ທີ່ເຊົາ. ຂາຍກໍຕ້ອງອັນ ແຕ່ເຮົາໄດ້ຮັບຮູ້ນຳແລ້ວເນາະ ເຮົາກໍ ຂາຍກໍບໍ່ໄດ້ອີກ ເພາະວ່າຊື່ທີມງານນຳຫັ້ນເບິດສີ່ຄົນເດ້. ແມ່ນ ເຕັມຢູ່ໃນຫັ້ນເນາະ. ບໍ່ໃຫ້ຂາຍ ເພິ່ນໃຫ້ຢູ່ ເພາະວ່າ ເຈົ້າບໍ່ມີບ່ອນຢູ່ບ່ອນເຊົາເດ້ ເພິ່ນຈຶ່ງເອົາເງິນມາຊື້ໃຫ້. ເວົ້າງ່າຍໆຊະ ຕໍ່ຊົ່ວລູກຊົ່ວຫຼານໄປເລື້ອຍໆເນາະ. ແມ່ນ ໃນເມື່ອເຮົາບໍ່ຢາກຢູ່ ລູກເຮົາໃຫຍ່ ກໍລູກເຮົາມາຢູ່. ໄປເມືອກ່ອນເດີ. ແນວນັ້ນເດ້ ເພິ່ນບໍ່ໃຫ້ຂາຍ. ໂດຍ. ໃຫ້ຢູ່ ເພິ່ນເຮັດໃຫ້ເຮົາຢູ່ວ່າ ໂອ້ຍ ເພິ່ນຊື້ໃຫ້ແລ້ວ ຂ້ອຍຈະຂາຍກໍຂາຍໄດ້ ສິດຂ້ອຍ ຂາຍກໍບໍ່ໄດ້ອີກ. ຄັນເຈົ້າຊິຂາຍແທ້ ເຈົ້າຕ້ອງແຈ້ງ ຄືຢ່າງ ຄືວ່າບ່າວບອດກໍໄດ້ນີ້ ຂ້ອຍຂາຍໄດ້ບໍ່ ຂ້ອຍຊິໄປຊື້ໝ່ອງນັ້ນ ກໍຍັງຢາກຍາກຢູ່ເດ້ເນາະ ບ່າວບອດ ເຮົາຕ້ອງສື່ສານກັນເບິດຄູ່ຄົນເນາະ. ແມ່ນ ຕ້ອງສື່ສານໃຫ້ເພິ່ນຮັບຮູ້ ວ່າເງິນນີ້ເພິ່ນບໍ່ໄດ້ຫາມາງ່າຍໆເດ້ ເພິ່ນມາຊ່ອຍເຮົານີ້ບໍ່ແມ່ນເງິນນ້ອຍໆ ແຕ່ເຮົາຍັງບໍ່ມີຄວາມສາມາດຫາເນາະ. ເພິ່ນຊ່ອຍດ້ວຍຄວາມອີ່ຕົນຮັກແພງເນາະ. ແມ່ນ ເງິນຄຳຂອງຫາຍາກ ເວົ້າ ເພິ່ນຍັງມາຊ່ອຍ. ຕົງໆ ລະຂ້ອຍນະ ຖ່າຍຄລິບມານີ້ ຫຼາຍຄົນຢູ່ທຸກຍາກ ແຕ່ວ່າເພິ່ນກະຊ່ອຍດ້ວຍຄວາມຮັກແພງ ເຫັນເຈົ້ານະເນາະ. ມັນເປັນບຸນຂອງລາວແດ່ຫັ້ນແຫຼະ. ບຸນລາວກັບລູກລາວ. ບາງບ່ອນຖ່າຍລົງໄປນີ້ ວິວກໍຊິບໍ່ຂຶ້ນ ຫຼາຍຄົນກໍຊິບໍ່ເຫັນຫັ້ນນະ. ແມ່ນ. ມັນເປັນບຸນ ແລ້ວກໍ ແມ່ນຫຍັງລູກ? ເປັນບຸນຂອງລາວແຫຼະ ທີ່ຜູ້ໃຫຍ່ເພິ່ນ ແລ້ວກໍມາໄວເນາະ. ແມ່ນ ຖືວ່າໄວສົມຄວນເດ້ເນາະ. ແມ່ນ ໄວ. ຮອດບໍ່ສາມມື້ ມື້ປາຍເນາະ. ມື້ສອງ. ຈັກມື້ຊຸມເຈົ້າມາ? ມາມື້ແລກເລີຍ ຂ້ອຍວ່າມື້ສອງເລີຍ. ມາມື້ສອງກັບ ຈວດເລີຍ ມີຂ່າວເນາະ ເຂົ້າມາຕໍ່ກັນຈົນຮອດຊຸມື້ນີ້. ໂດຍ. ບັດນີ້ໄດ້ດິນໄດ້ດອນແລ້ວກໍຕິດຕາມເບິ່ງຕໍ່ໄປ ໝາຍເຖິງວ່າມັນຊິມີຫຍັງມາຕໍ່ໄປອີກ. ແມ່ນ ເນາະ ຫຼືວ່າຊິໄດ້ແຕ່ຕຽງຕູບນອນນັ້ນເນາະ. ຊິໄດ້ຢ່າງອື່ນເພີ່ມເຕີມບໍ່ນີ້ ເຮົາກໍຕ້ອງ ແມ່ນ ຕິດຕາມໄປເບິ່ງອີກ ເຮົາກໍໄດ້ ເພາະວ່າ ເຮົາກໍມີແຕ່ເປັນສະພານບຸນໃຫ້ຜູ້ໃຫຍ່ເນາະ. ແມ່ນ. ເພິ່ນໃຫ້ມາກໍແມ່ນໄດ້ສານຕໍ່ ເພິ່ນບໍ່ໃຫ້ກໍແມ່ນວ່າບໍ່ໄດ້ເຮັດ ແມ່ນຫຍັງກໍໄດ້ ເພາະວ່າຂຶ້ນຢູ່ກັບທາງຜູ້ໃຫຍ່ໃຈດີເພິ່ນເດ້. ໂດຍ ຜູ້ໃຫຍ່ຜູ້ຊື້ດິນນີ້ແລ້ວເນາະ. ເຮົາມີແຕ່ເປັນຕົວແທນໃຫ້ເພິ່ນຊື່ໆ ເປັນຜູ້ຮັບເງິນຈາກເພິ່ນ ແລ້ວມາຊ່ອຍເຈົ້າຕໍ່. ໂດຍ. ເພິ່ນໄດ້ເອີ້ນວ່າເປັນສະພານບຸນໃຫ້ຜູ້ໃຫຍ່ໃຈດີ ມາຊ່ວຍຄົນທີ່ດ້ອຍໂອກາດ ແລ້ວກະບໍ່ມີບ່ອນພັກບ່ອນເຊົາ. ໂດຍ. ເປັນບຸນຂອງເຈົ້າແຫຼະ ຄົນທຸກນີ້ກາຍມາແຊວໆ ຖ່າຍຢູ່ກໍຍັງບໍ່ໄດ້. ບໍ່ໄດ້. ມັນຂຶ້ນຢູ່ກັບບຸນວາສະໜາຂອງຄົນ. ວິວກໍບໍ່ໄດ້ ວິວບໍ່ໄດ້ກໍຍ້ອນບຸນເພິ່ນບໍ່ນຳພາແຫຼະເນາະ. ແມ່ນໆ. ນີ້ມື້ດຽວບໍ່ເຄີຍເຫັນຂ້ອຍ ຈວດເລີຍ. ແມ່ນແລ້ວ ຫາກເຈົ້າຜູ້ທຳອິດເດ້ນີ້ ແຕ່ຂ້າຖ່າຍມານີ້ ມື້ດຽວມື້ສອງມາກໍໄດ້ຂ່າວຊິຊື້ດິນເລີຍ. ໄດ້ຂ່າວດີເຂົ້າມາເລີຍຕິ. ເພາະສະນັ້ນເຈົ້າກໍຕ້ອງຕັ້ງໃຈເປັນຄົນດີໃຫ້ເພິ່ນເຫັນ. ບໍ່ເຮັດໄດ້ດິນຕອນຫຍ້າແລ້ວນອນເວັນກົນທາດ ແລ້ວໝູ່ເຂົ້າມາແລ້ວຍັງປຸກສາມສີ່ບາດຍັງນອນຢູ່ເນາະ. ແມ່ນ. ບໍ່ໄດ້ແບບນັ້ນ ບໍ່ເອົາແລ້ວແນວນັ້ນ. ມັນເສຍຄວາມຮູ້ສຶກຂອງຜູ້ໃຫຍ່ເພິ່ນ ຜູ້ເພິ່ນຊື້ດິນ ເພິ່ນຊ່ອຍເຮົາດ້ວຍຄວາມຕັ້ງໃຈຂອງເພິ່ນເນາະ ຢາກໃຫ້ເຮົາມີຢູ່ມີກິນຫັ້ນແຫຼະ ເພິ່ນຈັ່ງຊ່ອຍ. ແມ່ນ ໃຫ້ເປັນຄືເກົ່າ ຢ່າປ່ຽນໂຕໃໝ່. ໂດຍ. ປ່ຽນໃໝ່ໄດ້ ປ່ຽນໃໝ່ຄວາມດຸຄວາມໝັ່ນໃຫ້ມັນເພີ່ມຂຶ້ນ ບໍ່ໃຫ້ຄວາມດຸຖອຍລົງ ປ່ຽນໃໝ່ນະ. ບໍ່ແມ່ນວ່າໄດ້ດິນແລ້ວບັດນີ້ນອນຢູ່ກະຕ໊ອບ ບ່າວຄຳຫຼ້າເອີຍ ບ່າວຄຳຫຼ້າ ຂ້ອຍນອນຢູ່ ຂ້ອຍຕື່ນກ່ອນຈັ່ງຖ່າຍເດີ ບໍ່ເອົາແນວນັ້ນ. ເພາະວ່າມັນເຄີຍມີຫຼາຍບ່ອນແລ້ວເນາະ. ມັນເຄີຍມີແລ້ວໃດ໋. ອັນນີ້ກໍບອກໄວ້ເດ້ນີ້ນະ. ມັນເຄີຍມີ ຫຼາຍບ່ອນແລ້ວ. ຜູ້ລະຄົນກໍໄດ້ແລ້ວ ມາຈັ່ງໄດ້ເມື່ອຍເດ້ຜູ້ວ່າ ເມື່ອຍຖ່າຍເມື່ອຍເວົ້າເດ້ບັດນີ້ ເພາະວ່າມັນບໍ່ມີຜູ້ດຽວເດ້ ເພິ່ນເຂົ້າໂຕອອກເດ້. ໂດຍ. ໂອກາດນະ ມັນບໍ່ມີຫຼາຍເທື່ອ. ມີເທື່ອດຽວ. ແມ່ນ ມີເທື່ອດຽວ ໃຫ້ເຈົ້າຈຳໄວ້ວ່າການທີ່ຊ່ວຍເຫຼືອນີ້ ພວມເພິ່ນຊ່ວຍເພິ່ນກໍຊ່ວຍ ບາດເພິ່ນຢຸດຊ່ວຍກໍເພິ່ນກໍຄືຢຸດ ຄືກັນກັບນ້ຳນີ້ແຫຼະ ຄືກັນກັບຝົນຕົກນີ້ແຫຼະ. ໂດຍ. ພໍເຖິງລະດູກໍຝົນຕົກ ມີນ້ຳ ດຳໄຮ່ດຳນາ ພໍເຖິງລະດູການນະ ມັນຂຶ້ນນ້ຳບາດນີ້ ບາດຝົນເຊົາແລ້ວບາດນີ້ ບົກ ໄປໃສ ແລ້ວບາດນີ້ ບົກ. ນັ້ນແຫຼະ ອັນນີ້ກໍຄືກັນ. ໂດຍ. ບໍ່ໃຫ້ວ່າ ໂອ້ ຊ່ວງນີ້ເນາະ ເພິ່ນມາຊ່ອຍແຫຼະ ວາສະໜາ ຫຼືວ່າຫຍັງເພິ່ນເວົ້າເນາະ ມັນຂຶ້ນບາດນີ້. ແມ່ນ. ຊິໄປຫຼົງຍ້ອງຕົວເອງວ່າ ໂອ້ ບໍ່ສົນໃຈໃຜຫຍັງ ບໍ່ໃຫ້ເອົານັ້ນນະ. ເຫັນຢູ່ບໍ່? ຍັງ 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 ຄຸຍກັນ. ສະຫຼຸບແລ້ວກໍດີໃຈນຳ ບ່າວຄຳຫຼ້າເອີຍ ມານີ້. ໂດຍ. ຮຽບຮ້ອຍແລ້ວ ທາງຂ້ອຍກໍຈ່າຍເງິນໄປເປັນທີ່ຮຽບຮ້ອຍເນາະ. ດີໃຈນຳລາວ. ແຕ່ວ່າບາດນີ້ທາງຢູທູບທີ່ເຮົາປຶກສາຫາລືກັນໃນບາດນີ້ ວ່າ ຊິຊ່ອຍລາວໄດ້ຈັ່ງໃດຕໍ່ບາດນີ້ ຝາກຝັງນຳຜູ້ຫຼັກຜູ້ໃຫຍ່ພ້ອມໄດ໋ບາດນີ້ ແມ່ນ ວ່າຊິໃຫ້ເຮັດແນວໃດຕໍ່ເນາະ. ໂດຍ ດ້ວຍເທົ່າແຕ່ກຳລັງຊັບແຮງໄທເຮົານີ້ກໍໄດ້ແຕ່ຖ່າຍນີ້ໄດ໋. ແມ່ນ ຄືແຕ່ເຮົາເນາະ ແມ່ນ ກໍມີໃນນາມເປັນສະພານບຸນໃຫ້ ເຮົາກໍຄວາມຫວັງຂອງລາວກໍມີແຕ່ຝາກໄວ້ນຳທາງຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ ຄັນວ່າບຸນລາວຍັງມີ ຫຼືວ່າທາງຜູ້ໃຫຍ່ເພິ່ນຍັງເມດຕາ ເພິ່ນກໍຊິຊ່ວຍຕໍ່ໄປ. ໂດຍ ຖ້າວ່າບຸນວາສະໜາເຮົາເບິດ ກໍຖືວ່າໄດ້ແຕ່ດິນ ຖ້າວ່າບຸນວາສະໜາຍັງມີກໍອາດຊິໄດ້ ບ່ອນຢູ່ ບ່ອນເຊົາ ບ່ອນຢູ່ ເນາະ ບ່ອນເຊົາ ເຖິງຊິບໍ່ໃຫຍ່ກໍໄດ້ຄືຖຽງນາແມ່ປ້ານີ້ກໍຍັງດີເນາະ ພໍໄດ້ຫາລາວຢູ່ລາວເຊົາກັບລູກລາວ. ແມ່ນແຫຼະ ຫຼົບແດດຫຼົບຝົນ. ເທື່ອໃນອະນາຄົດໄດ້ດິນຕອນຫຍ້າແບບນີ້ຄົບແລ້ວ ບາງທີມີຜູ້ຢາກຢູ່ນຳເຮົາອີກໄດ໋ບາດນະ. ໃນອະນາຄົດບໍ່ແນ່ນະ ເຈົ້າກໍຍັງໜຸ່ມຍັງແໜ້ນເນາະ ມີຜູ້ຢາກມາລ້ຽງລູກລ້ຽງເຕົ້າຊ່ອຍກໍມີ ຜູ້ແສບຜູ້ສາວສົດໆ ບໍ່ແມ່ນ ໂຕນະ ປ່ອຍໄວ້ໃຫ້ເປັນເລື່ອງຂອງອະນາຄົດກ່ອນເນາະ ວ່າ ເວົ້າພື້ນອະນາຄົດຫັ້ນນະ ເຈົ້າຕ້ອງເປັນຄົນດີໄວ້ກ່ອນ ແນວໃດກໍໄດ້ເນາະ. ຂີ້ຄ້ານຜູ້ສາວກໍບໍ່ເອົາເດ້. ຫ້ວຍ ຫຼາຍເດ້. ເຫັນບໍ່ອົງຂີ້ຄ້ານ? ຮະ? ແຕ່ດຽວນີ້ລາວອັນນັ້ນເດ້ ດຽວນີ້ ຮະ? ລາວຢາກຄ້ານ ດຽວນີ້ລາວຂີ້ຄ້ານຈົນລາວໄດ້ດີເດ້ ດຽວນີ້. ອັນນັ້ນກະມັນເບິດໂລກເຮົານີ້ມີຜູ້ດຽວນັ້ນແຫຼະເນາະ ວ່າຊັ້ນກໍວ່າໄດ້ ຂ້ອຍລະຄ້ານລະໄດ້ດີຫັ້ນນະ. ດຽວນີ້ລາວກະມີຮອດເພງພຸ້ນໃດ໋ ດຽວນີ້ເຂົາເຈົ້າແຕ່ງເພງ ເພງລາວເອງບໍ່ດຽວນີ້? ແມ່ນ. ເອົາເລີຍ ບ່າວອີ່ຫຍັງ ບ່າວ 90 ນັ້ນເດ້. ແຕ່ງໃຫ້ເພິ່ນ ໄວລຸ້ນ 90 ແບບວ່າເພິ່ນແຕ່ງເພງກັບຮ້ອງນຳໃດ໋. ເອົາແລ້ວ ບັດນີ້ເຈົ້າກໍຕ້ອງແຕ່ງເພງໃຫ້ບ່າວຄຳຫຼ້ານຳແຫຼະບັດນີ້. ເອົາ ວັນ ນັ້ນ ຊີວິດບ່າວຄຳຫຼ້າເດ້. ເອົາຝາກນຳ FC ຊັ້ນນະ ໃຜແຕ່ງເພງເປັນແຕ່ງເພງສົ່ງມາໃຫ້ແດ່ເດີ. ຊິໃຫ້ບ່າວຄຳຫຼ້າ ຊິໃຫ້ບ່າວຄຳຫຼ້າຮ້ອງ ອັດເປັນເທບອອກມາເລີຍນີ້ເນາະ. ພໍແຮງແລ້ວບ່າວຄຳຫຼ້າ ບ່າວຄຳຫຼ້າບໍ່ເປັນໜັງສື. ເອົາແລ້ວ ແຕ່ເຮົານີ້ແລ້ວ ອ່ານ ອ່ານໃຫ້ລາວບໍ່? ສອນລາວ ແມ່ນ ລະບັນທຶກສຽງໄວ້ໃຫ້ລາວຟັງຈົນລາວຈື່ພຸ້ນແລ້ວບັດນະ. ເຄີຍຮ້ອງຢູ່ບໍ່ ບ່າວຄຳຫຼ້າ ຈັກເພງຈັກໃດ ເຄີຍບໍ່? ກໍຈື່ຮ້ອງໄດ້ຢູ່. ໂອ້ ຖືກຕ້ອງ ເພິ່ນຈື່ຮ້ອງໄດ້. ກົບຂຽນເປັນຕົວໜັງສືມາແລ້ວໄວ້. ຍອມບໍ່? ຍອມ. ສະແດງວ່າອ່ານໜັງສືບໍ່ເປັນບໍ່ດຽວນີ້? ໂດຍ. ບໍ່ໄດ້ຮຽນບໍ່ຕອນ ຮອດ ປ.3 ແລ້ວອອກ. ມາແມ່ ບ່າວຈິດມາແຕ່ງເພງໃຫ້ແມ່ ຂ້ອຍຊິອ່ານນະ. ເປັນນັກແຕ່ງເພງໄດ໋. ເອົາ ພີ່ນ້ອງເນາະ ເອົາພາບອຸ້ມລູກຍ່າງໄຫ້ພ້ອມໄດ໋ ມາປະກອບ ເປັນ MV ເຮັດຖ່າຍ MV ນຳຕິ. ເອີຍ ແຕ່ງໃຫ້ແມ່ເພື່ອນ ມາລົງຈັກວ່າ ຊີວິດບ່າວຄຳຫຼ້າເນາະ. ເພງຊີວິດບ່າວຄຳຫຼ້າ ພໍ່ໝ້າຍລູກໜຶ່ງເດ້. ຈາກມື້ນັ້ນມາຮອດມື້ນີ້ກະຊີວິດລາວກະປ່ຽນຂຶ້ນ. ຂະໜາດຕອນນັ້ນຍັງມີເພງນ້ອງປາ ຈື່ໄດ້ບໍ່? ຈື່ຢູ່. ບ້ານນາແພກຫັ້ນນະ. ແມ່ນ ຈື່ໄດ້ຢູ່ ເນາະ. ອັນນີ້ກໍເພງຊີວິດບ່າວຄຳຫຼ້າ ພໍ່ໝ້າຍລູກຕິດ. ຊີວິດລາວມື້ນັ້ນມາຮອດມື້ນີ້ ຜູ້ໃຫຍ່ເພິ່ນປ່ຽນຊີວິດໃໝ່ໃຫ້ລາວບາດນີ້. ໂດຍ. ກໍດີໃຈນຳເນາະ ທີ່ວ່າເພິ່ນປ່ຽນຊີວິດໃໝ່ໃຫ້ລາວຫັ້ນນະ. ເອົາ ຂ້ອຍຊິໄດ້ອັນນັ້ນລະໄດ້ບາດນະ. ຂ້ອຍກໍຄືກັນໄດ້ ຊິໄດ້ເມືອຄືກັນ. ແມ່ນ ມັນຄ່ຳແລ້ວ. ມີແຕ່ທ້າຍສຸດ ສຸດທ້າຍນີ້ ໂດຍ ໃຫ້ເຈົ້ານົບມືຂຶ້ນ ຂ້ອຍຊິພາເຈົ້າເວົ້າ. ພ້ອມກ່ອນຊະ. ບອກລາຍຊື່ໃຫ້ມັນເບິດທຸກຄົນເລີຍເອື້ອຍບຸນ ແລ້ວໃຫ້ລາວ ເອົາ ນົບມືຂຶ້ນ. ນົບມືນະ ບໍ່ໃຫ້ບັງໜ້າຕົວເອງ ນົບພຽງນີ້ ຫຍັບລົງມາຊິ ມັນຈັ່ງງາມເດ້. ເອົາເດີ ຂ້ອຍຊິພາເວົ້າເດີ. ໂດຍ. ສາທຸເດີ. ສາທຸເດີ. ລູກຂໍຂອບບຸນຂອບຄຸນ ລູກຂໍຂອບຄຸນຂອບຄຸນ ທາງຜູ້ໃຫຍ່ໃຈດີ ທາງຜູ້ໃຫຍ່ໃຈດີ ທາງແມ່ນ້ອຍພໍ່ຫງວນ ທາງແມ່ນ້ອຍພໍ່ຫງວນ ແມ່ເພັດ ແມ່ເພັດ ແມ່ຈູລີ ແມ່ຈູລີ ເອື້ອຍພິມ ເອື້ອຍພິມ ທີ່ເມດຕາສົງສານລູກ ທີ່ເມດຕາສົງສານລູກ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ມີ ຄິດສິ່ງໃດ ຄິດສິ່ງໃດ ຂໍໃຫ້ສົມຄວາມມຸ່ງມາດປາດຖະໜາ ຂໍໃຫ້ສົມມາດປາດຖະໜາ ຂໍໃຫ້ແມ່ອາຍຸໝັ້ນຍືນເດີ ຂໍໃຫ້ແມ່ອາຍຸໝັ້ນຂວັນຍືນເດີ ສາທຸ ສາທຸ. ອ້າວ ພີ່ນ້ອງເອີຍ ເຮົາກະພາທາງລາວເວົ້າເນາະ ແລ້ວກະໃຫ້ຈົດຈື່ນຳເດີ ໂດຍ ຈື່ຈຳນຳ ຊື່ ໂດຍ ຜູ້ຫຼັກຜູ້ໃຫຍ່ທີ່ສຳຄັນນະ ທີ່ເພິ່ນຊ່ວຍເຫຼືອເຮົາມາຫັ້ນແຫຼະ ໂດຍ ສຳຄັນທີ່ສຸດຄືຊື່ສຽງ ໂດຍ ຮຽງນາມທາງຜູ້ໃຫຍ່ໃຈບຸນເພິ່ນ ທີ່ເພິ່ນຊ່ວຍເຫຼືອເຮົາມາແຫຼະເດີ ໂດຍ ໄປ ເມືອໄດ້ເຮົາກໍບັດນີ້ ບໍ່ວ່າ ແມ່ນ ເມືອ ເມືອ. ມື້ໜ້າພຸ້ນແຫຼະຈັ່ງມາໃໝ່. ມື້ນີ້ສຳບາຍດີເດີ. ໂດຍ ໂດຍ ສະບາຍດີ ດີໃຈນຳເດີ ບ່າວຄຳຫຼ້າເດີ. ໂດຍ. ເອົາ ຕັ້ງໃຈເປັນຄົນດີ ຕັ້ງມົກຕັ້ງໃຈບາດນີ້ ລ້ຽງລູກລ້ຽງເຕົ້າໃຫ້ໃຫຍ່ໃຫ້ສູງ. ຜູ້ລູກກໍ ຜູ້ມາຢືນລົດນຳພໍ່ ບໍ່ປາຈັກເທື່ອ ອັນລົດນັ້ນກໍໄດ້. ໂອ້ໂຕ ມາ ມາ ລົດນະ ຊິເອົາເມືອນີ້. ຮະ? ເຈົ້າຫາຫັນນັອດນຳເດີ ມັນມາຍເດ້. ເຈົ້າກໍດຶງອອກສາຍມັນນະລູກ. ເອົາ ບາດນີ້ພີ່ນ້ອງ ຄລິບນີ້ກໍໄດ້ ຖືວ່າຍືດຍາວພໍສົມຄວນແລ້ວພີ່ນ້ອງເອີຍ. ຄ່ຳພໍເມືອລະ ເຮົາກໍໄດ້ຊິກັບກັນເດີ ບ່າວຈິດເດີ. ບໍ່ຄ່ຳກໍໄດ້ ກັບບໍ່? ກັບລະ ສະບາຍດີ. ສະບາຍດີ.